ໜຶ່ງ ສອງ ສາມ ສີ່ ໄດ້ຈັກເປີເຊັນ? 100% 100% ເລີຍ. ທີໜຶ່ງເຂົ້າເປົ່າໄຟທຸກຄົນ ເວລາເຂດຊົນນະບົດນີ້ ເອົາຂຶ້ນເຮືອນຂຶ້ນຊານນີ້ຕ້ອງເອົາທ່ອນໃຫຍ່ໆ. ໂອ້ ເຂົ້າໄຮ່ເປັນເມັດໃຫຍ່ໆ ເປັນເມັດສີດຳໆເລີຍທຸກຄົນ. ຕ້ອງແບບນີ້ ຊ່ວຍວຽກອີ່ພໍ່ອີ່ແມ່ຕອນເປັນສາວໂສດ. ຫຼັງຈາກເອົາຜົວແລ້ວ ກໍຄືບ່າວຕາໄປຢ້ຽມໄປຢາມສາວໄທ ຂະຫຍັນກວ່າເຮືອນເຮົາເອງເດີທຸກຄົນ. ຄັນບໍ່ໄດ້ເຮັດເຮືອນຜົວກໍຄືຢ້ານຜົວໄລ່ໜີເນາະ. ເວລາເຈົ້າໜຶ້ງເຂົ້ານີ້ ອ້າຍຂໍຖາມເດີ ປະມານຈັກນາທີສຸກເຂົ້າເຈົ້າ? ປະມານ 3 ນາທີ 4 ນາທີລະ. ຂອງນ້ອງກໍຈະມີເປັດສາມໂຕ ແລ້ວກໍມີໝູສອງໂຕ. ຈັກອັນຕອນນີ້ຈ້ະ? ຕ້ອງໃສ່ປະມານສ່ຳນີ້ບໍ່? ໂອ້ ໝູເຈົ້ານີ້ກິນຍາກເລີຍເນາະ ເຫັນບໍ່? ຕ້ອງໃສ່ເຂົ້າ ຫຼັງຈາກນັ້ນກໍຄືໝູກິນໄປເລີຍເດີທຸກຄົນ. ໃສ່ນ້ຳມັນລົດ. ໃສ່ນ້ຳມັນລົດອີກບໍ່? ໂດຍ. ຄັນອ້າຍບໍ່ຮັບນີ້ ມື້ໜ້າຢ່າມາອີກ. ຄັນຂ້ອຍບໍ່ເອົານີ້ກໍຄືມື້ໜ້າເຈົ້າບໍ່ໃຫ້ມາອີກເຮືອນເຈົ້າ. ໂດຍ. ນ້ອງເວົ້າແທ້ບໍ່? ແທ້. ເຫັນສາວລາວໝູ່ບ້ານແກ້ງອາລ້ອງນີ້ຫຼາຍຄົນຕ້ອງເປັນນີ້ເດ້. ມື້ນີ້ນ້ອງກໍໃຫ້ບ່າວຕາ 100,000 ກີບ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມແລງໆນະທຸກຄົນນະ. ມື້ນີ້ບ່າວຕາກໍຊິພາທຸກຄົນເດີນທາງຂ້າມໄປມຸ່ງໜ້າສູ່ບ້ານແກ້ງອາລ້ອງຄືເກົ່າເດີທຸກຄົນ. ອັນນີ້ເປັນປ້າຍເດ້ ໂຄລະນາທີ່ເຮົາຈະຂ້າມສະພານໄມ້ໄລ່ແກ້ງອາລ້ອງເປັນປີສຸດທ້າຍ ກໍຄືເຂົາເຈົ້າກໍມາຂຽນປ້າຍໄວ້ພີ່ນ້ອງ. ກະລຸນາແລ່ນຊ້າໆພີ່ນ້ອງ ຫ້າມລົດໃຫຍ່ບັນທຸກໄຕ່ພີ່ນ້ອງເອີຍ ເພາະວ່າຄັນຖ້າລົດໃຫຍ່ບັນທຸກໜັກກໍຄືໄປບໍ່ໄດ້ເດີທຸກຄົນ. ມື້ນີ້ບ່າວຕາກໍໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທໄປຫາສາວສິງຄືເກົ່າເດີທຸກຄົນ. ກ່ອນຊິເຂົ້າໝູ່ບ້ານແກ້ງອາລ້ອງ ເຂົາເຈົ້າກໍຕ້ອງຂຽນປ້າຍໄວ້ ກະລຸນາແລ່ນຊ້າໆ ຫ້າມລົດໃຫຍ່ບັນທຸກຊະນິດໄຕ່ພີ່ນ້ອງ ເຫັນບໍ່? ກໍຄືຈຸດນີ້ບ່າວຕາກໍຊິເດີນທາງລະພຸ້ນລະພີ່ນ້ອງ ຂ້າມໄປບ້ານແກ້ງອາລ້ອງເດ້. ມື້ນີ້ກໍໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທທຸກຄົນ. ບັນຍາກາດເດີນທາງທຸກຄົນ ອັນນີ້ຈະເປັນຂີ້ຝຸ່ນຫຼາຍເລີຍພີ່ນ້ອງ. ອັນນີ້ຈະເປັນເຮົາກໍຊິລ່ອງຄອຍສູ່ສະພານໄມ້ໄລ່ເດ້ ໄມ້ໄລ່ແກ້ງອາລ້ອງ ຄວາມຍາວ 270 ແມັດເດີທຸກຄົນ. ນີ້ບັນຍາກາດຍາມແລງ ຫຼາຍໆຄົນກັບບາງຄົນກໍໄປຖ່າຍຮູບເດ້ ເຂດຊົນນະບົດເຂົາເຈົ້າກໍເກັບພາບໄວ້ພີ່ນ້ອງ ຫຼາຍໆຄົນກໍເປັນນີ້ເດີທຸກຄົນ. ບ່າວຕາກໍຊິເດີນທາງລະພີ່ນ້ອງ ໄປຢ້ຽມໄປຢາມສາວສິງ ມື້ນີ້ກໍຊິໄດ້ພໍ້ຫຼືບໍ່? ເພາະວ່າເຮົາຂ້າມສະພານນີ້ກໍຄືການໄປມາກໍຄື 20,000 ກີບເດີທຸກຄົນ. ຫຼາຍໆຄົນເຂົາເຈົ້າກໍມາຖ່າຍຮູບແດ່ພີ່ນ້ອງ ຜູ້ໃດກໍຢາກເກັບພາບບັນຍາກາດຍາມແລງໆ ເຂດຊົນນະບົດ ໝູ່ບ້ານແກ້ງອາລ້ອງ. ອັນນີ້ເປັນສະພານປີສຸດທ້າຍເດີທຸກຄົນ ເຮົາກໍຊິໄດ້ເຫັນເດ້ ປີຕໍ່ໄປກໍບໍ່ມີແລ້ວເດີທຸກຄົນເດີ. ຕາເວັນກໍຊິຕົກດິນທຸກຄົນ. ໂອ້ ສຸດຍອດຫຼາຍເລີຍ. ສະພານນີ້ກໍຄືຄວາມຍາວ 270 ແມັດເດີທຸກຄົນ ເພາະວ່າປີນີ້ກໍຄືເຂົາເຈົ້າກໍບັນທຸກໜັກ ເຂົາເຈົ້າແກ່ມັນສຳປະຫຼັງ ກໍເລີຍມັນກໍຊິບໍ່ທົນປານໃດສະພານນີ້. ຕອນເດືອນກ່ອນໆ ກໍຄືມີຈຸດນີ້ລະ ມີລົດໄຖຕົກພີ່ນ້ອງ ຫຼືວ່າລົດອີແຕນຕົກທຸກຄົນ ຈຸດນີ້ລະ. ນີ້ກໍເປັນຈຸດທີ່ເຂົາເຈົ້າຖ້າເດ້ ຖ້າເບິ່ງເຂົາເຈົ້າຍາມພີ່ນ້ອງ. ຈຸດນີ້ໄວ້ເດີ ບ່າວຕາກໍຊິບອກເຂົາເຈົ້າວ່າກັບມາຈັກໜ້ອຍເດີ ຊິໃຫ້ເງິນທຸກຄົນ ເພາະວ່າບ່າວຕາກໍພາເອົາໄປຫາສາວສິງແດ່. ບັນຍາກາດຍາມແລງໆນີ້ ສ່ວນຫຼາຍຊ່ວງນີ້ກໍຄືເຂົາເຈົ້າກໍອອກທາງໄຮ່ທາງສວນນະທຸກຄົນ ເຂົາເຈົ້າບໍ່ໄດ້ຢູ່ບ້ານ. ເຮືອນສາວສິງກໍພຸ້ນພີ່ນ້ອງເອີຍ. ໝູ່ບ້ານນີ້ກໍຈະເປັນໝູ່ບ້ານທີ່ເຂົາເຈົ້າຕັ້ງບ້ານກໍຕິດໆກັນເດ້ ລຽນໆກັນເລີຍ ເປັນໝູ່ບ້ານທີ່ແຄບໆພີ່ນ້ອງ ແຕ່ມັນຫຼາຍເດ້ພີ່ນ້ອງ ຫຼາຍເດ້ ຫຼາຍຫຼັງຄາເຮືອນຢູ່. ອັນນີ້ຄືເສັ້ນທາງເຂົ້າບ້ານສາວສິງຄືເກົ່າທຸກຄົນ. ໂອ້ ໜ້າຊິບໍ່ໄດ້ພໍ້ນ້ອງມື້ນີ້. ອັນນີ້ເປັນບ້ານນ້ອງແລ້ວທຸກຄົນ. ມື້ນີ້ບ່າວຕາກະເດີນທາງທຸກຄົນເລີຍ. ເຫັນເຮືອນເຂົາເຈົ້າກໍງຽບມືດຕຶບ ບ່າວຕາກໍລໍຖ້າເດ້. ອັນນີ້ເປັນຮອບທີຫ້າ ບ່າວຕາມາຫານ້ອງ. ບ່າວຕາມາຄັ້ງທີໜຶ່ງ ຄັ້ງທີສອງ ທີສາມ ທີສີ່ ກໍບໍ່ໄດ້ພໍ້ນ້ອງເລີຍທຸກຄົນ. ເສຍຄ່າສະພານໄມ້ຫຼາຍກໍຕົກເປັນແສນແລ້ວເດ້. ບ່າວຕາຈ້າງພີ່ນ້ອງ ມື້ນີ້ກະຈະໄດ້ ບ່າວຕາກໍຕ້ອງຖ້າພີ່ນ້ອງ ຖ້າບໍ່ຖ້າກໍບໍ່ໄດ້ທຸກຄົນນີ້. ເດີນທາງຕະຫຼອດກໍຄືເປັນສະພານບຸນໃຫ້ຜູ້ໃຈດີ. ບ່າວຕາກໍທຶນບໍ່ມີປານໃດພີ່ນ້ອງ ກໍເລີຍມື້ນີ້ບ່າວຕາກໍຊິຖ້າສາວຊິງກ່ອນທຸກຄົນ. ມື້ນີ້ກໍຊິໄດ້ພໍ້ນ້ອງຫຼືບໍ່ ບັນຍາກາດຍາມແລງທຸກຄົນເດ້. ໂອ້ ສະບາຍດີ. ສະບາຍດີ. ປ້າ ຫາກະມາແຕ່ໃສນີ້ນະ? ມາແຕ່ເຮືອນໝູ່. ມາແຕ່ເຮືອນໝູ່. ໂດຍ. ເກືອບບໍ່ໄດ້ພໍ້ອີກເນາະມື້ນີ້ເນາະ ເປັນຄັ້ງທີຫ້າແລ້ວ. ບໍ່ໄດ້ໄປລ້ຽງງົວບໍ່ມື້ນີ້ບໍ່? ບໍ່. ອໍ ເປັນຫຍັງ ເຈົ້າຄືບໍ່ໄດ້ໄປຫາອັນນັ້ນດອກແຄມ ເຂົາບໍ່ຊື້ເລີຍບໍ່ ຫຼືວ່າຈັ່ງໃດ? ບໍ່ຊື້ເລີຍເນາະ. ມື້ນັ້ນເຈົ້າໄດ້ຈັກໂລໄປຫາດອກແຄມ? 30 30 ໂລ. ໂອ້ ໄດ້ຫຼາຍຢູ່ເນາະ. ໄປຂຶ້ນເຮືອນຂຶ້ນຊານນ້ອງກ່ອນ. ອັນນີ້ຈະເປັນສາວຊິງທຸກຄົນ ໄດ້ພໍ້ນ້ອງແລ້ວເດີທຸກຄົນ ຄັ້ງທີຫ້າໄດ້ພໍ້ນ້ອງ. ໂອ້ຍ ພີ່ນ້ອງເອີຍ ຊຸດກ່ອນກໍຄື ຜູ້ໃດນອນນະ? ໂອ້ ອັນນີ້ຈະເປັນບ້ານນ້ອງ ຄືທາງພຸ້ນຄືອີ່ພໍ່ເດ້ທຸກຄົນ. ໂອ້ ອາກາດມັນຮ້ອນຫຼາຍເດ້. ນີ້ອະນຸຍາດເຂົ້າເຮືອນເຂົ້າຊານນ້ອງກ່ອນ. ປ້າ ອາຫານຫຍັງເຈົ້າໄດ້ນີ້ນະ? ແມ່ນຫຍັງ? ໂອ້ ມີໝາກໂຕແຮ່ເດີທຸກຄົນ. ເອົາ ມື້ນີ້ກະບໍ່ໄດ້ພໍ້ອີ່ແມ່ເພິ່ນ ໄດ້ພໍ້ແຕ່ນ້ອງສາວເພິ່ນຄົນດຽວ. ອີ່ແມ່ນ້ອງໄປໃສມື້ນີ້? ຮະ ອີ່ແມ່ໄປໃສ? ແມ່ລ້ຽງງົວ. ອໍ ລ້ຽງງົວແທນເຈົ້າ ກໍຄືເຈົ້າເມື່ອຍເນາະ ໄປຫາຕະຫຼອດເນາະ. ນ້ອງຮູ້ຍັງອ້າຍມາຫານ້ອງມື້ນີ້? ບໍ່ຮູ້ເລີຍບໍ່? ອໍ ເພາະວ່າແຕ່ບອມຕາໄປຫານ້ອງກັບ ຜອ ສີຫອມເນາະ. ຫຼັງຈາກມື້ນີ້ກໍຄືເປັນຮອບທີສອງແລ້ວທຸກຄົນ ບອມຕາກໍໄດ້ພໍ້ນ້ອງ. ປົກກະຕິບອມຕາເດີນທາງມາບ້ານນີ້ກໍຫຼາຍໆເທື່ອ ສີ່ເທື່ອກໍບໍ່ໄດ້ພໍ້. ອັນນີ້ເປັນມື້ທີຫ້າເດ້ທຸກຄົນເອີຍ ເກືອບບໍ່ໄດ້ພໍ້ນ້ອງ. ບອມຕາມາປະມານ 5 ໂມງແລງ ຕອນນັ້ນບອມຕາມາຕອນທ່ຽງ ແລ້ວກະຕອນບ່າຍໆ ແລ້ວກະຕອນແລງ 4 ໂມງ ກໍເລີຍບໍ່ໄດ້ພໍ້ນ້ອງ. ມື້ນີ້ກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີເດ້ນ້ອງເດີ. ເພາະວ່າຜູ້ໃຫຍ່ໃຈດີເຫັນເຈົ້າສາວລ້ຽງງົວ ເພິ່ນວ່າຂະຫຍັນຫຼາຍ. ຕອນເຈົ້າໄປລ້ຽງງົວກໍຄືໄດ້ປາໂຕໜຶ່ງບໍ? ເວລາໄປລ້ຽງງົວຄືເອົາປາມາກິນໄປພ້ອມ ກິນເຂົ້າປານຳ. ມື້ນີ້ກໍບໍ່ມີຫຍັງຫຼາຍ ອ້າຍໃຫຍ່ເພິ່ນໃຫ້ບອມຕາໄປສະພານບຸນໃຫ້ຊ່ວຍນ້ອງ ພໍໄດ້ຊື້ເກີບ ຊື້ສະບູ ເວລາໄປລ້ຽງງົວເດີ ເພິ່ນວ່າ. ເອົາ ທຸກຄົນ ໄດ້ພໍ້ນ້ອງລະພີ່ນ້ອງ ມື້ນີ້ບອມຕາກະຊິໄດ້ມອບນ້ອງ. ເອົາ ທັກທາຍສະບາຍດີທຸກຄົນ. ສະບາຍດີເດີ ສະບາຍດີ ຄັ້ງທີສອງທຸກຄົນເອີຍ. ມື້ນີ້ກະບອມຕາກະດີໃຈຫຼາຍ ໄດ້ພໍ້ສາວຊິງຄົນງາມໃນໝູ່ບ້ານນີ້ ເປັນສາວສວຍ ແລ້ວກະສາວຂະຫຍັນເດ້. ມື້ນີ້ບອມຕາກະມາຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ. ເຫັນນ້ອງມື້ນັ້ນກະວິຖີຊີວິດນ້ອງລຳບາກຫຼາຍເລີຍ ນ້ອງອອງກະທົງນ້ອຍໆເນາະ ໃສ່ຕິກເຂົ້າ ແລ້ວກະໃສ່ປາໄປລ້ຽງງົວທຸກຄົນ ເປັນສາວລ້ຽງງົວເດ້. ເພາະວ່ານ້ອງໄປຫາແຕ່ລະມື້ ບາງເທື່ອກໍນ້ອງເຂົ້າປ່າຂຶ້ນພູ ຫາດອກແຄມມາຂາຍເນາະ. ແຕ່ມື້ນີ້ກະບຸນບັງເອີນນ້ອງກະພັກຜ່ອນ ອີ່ແມ່ເພິ່ນອີກມາຊ່ອຍນ້ອງ ກໍເລີຍນ້ອງຢູ່ເຮືອນຢູ່ຊານທຸກຄົນ. ອັນນີ້ເງິນຜູ້ໃຫຍ່ໃຈດີຝາກມານຳອ້າຍເດີ. ໜຶ່ງ ສອງ ສາມ ສີ່ ຫ້າ ອ້າວ ຢູ່ໃສອີກ 50 ພັນນີ້? 600,000 ກີບເດີນ້ອງເດີ. ອ້າວ ດີໃຈບໍ່? ດີໃຈ. ອ້າວ ຂໍຂອບໃຈຜູ້ໃຫຍ່ໃຈດີແດ່ເດີ. ຂອບໃຈຜູ້ໃຫຍ່ໃຈດີທີ່ໃຫ້ເງິນນ້ອງເດີ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ແຕ່ນີ້ຕໍ່ໄປຂໍໃຫ້ອ້າຍ ແຕ່ນີ້ຕໍ່ໄປຂໍໃຫ້ອ້າຍ ອາຍຸໝັ້ນຂວັນຍືນ. ອາຍຸໝັ້ນຂວັນຍືນ. ຂໍໃຫ້ໄດ້ເງິນກັບຄືນ. ຂໍໃຫ້ໄດ້ເງິນກັບຄືນ 100 ເທົ່າພັນເທົ່າເດີ. 100 ເທົ່າພັນເທົ່າ. ດີໃຈບໍ່? ດີໃຈ. ຈົນວ່າບໍ່ອອກເລີຍບໍ່ນ້ອງ? ຄັ້ງແລກເລີຍບໍ່ໄດ້ເງິນ? ອໍ ກໍຄືນ້ອງກະເວົ້າບໍ່ອອກທຸກຄົນ ດີໃຈຈົນເວົ້າບໍ່ອອກເດ້. ອັນນີ້ເປັນເງິນຜູ້ໃຫຍ່ໃຈດີຈາກປະເທດໄທ ແລ້ວກະເປັນຫ່ວງ ແລ້ວກະເອັນດູຊາວລາວເຂດຊົນນະບົດຫຼາຍໆຄົນ. ອ້າຍໃຫຍ່ເພິ່ນກະຊ່ວຍຫຼາຍໆຄົນທຸກຄົນ. ກໍຄືໃນເມືອງນ້ອງກໍຄືມີຫຼາຍຄອບຄົວ ອ້າຍໃຫຍ່ເພິ່ນຊື້ມາຫຼັງຄາເຮືອນ ບາງຄົນອ້າຍໃຫຍ່ເພິ່ນກະຝາກເງິນມາ ກະຫຼາຍໆຢູ່ພີ່ນ້ອງ. ມື້ນີ້ກະບອມຕາກະຂໍຂອບຄຸນອີກເທື່ອໜຶ່ງ ຜູ້ໃຫຍ່ໃຈດີຈາກປະເທດໄທ ກໍຂໍໃຫ້ອ້າຍຢູ່ດີມີແຮງ ກໍຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ເຊົາເຈັບເຊົາໄຂ້ເດີ. ບອມຕາກໍຈົນເວົ້າບໍ່ອອກພີ່ນ້ອງ ເພາະວ່າດີໃຈຫຼາຍພີ່ນ້ອງເອີຍ. ນ້ອງໆກໍມີຄວາມຮອຍຍິ້ມຈາກອ້າຍໃຫຍ່ເພິ່ນຈາກປະເທດໄທເດ້. ຊິງດີໃຈບໍ່? ດີໃຈ. ດີໃຈຈັກເປີເຊັນ? 100 ເປີເຊັນ. 100 ເປີເຊັນເລີຍ. ບໍ່ຄາດຄິດເລີຍວ່າຊິໄດ້ເງິນກ້ອນປານນີ້ເນາະ 600,000 ກີບ. ຄັນເຮົາໄປເຮັດງານກໍຄືຫົກມື້ເນາະ. ອໍ ມື້ນັ້ນກໍຄືນ້ອງໄປຫາດອກແຄນ ກໍຄືໄດ້ບໍ່ ໄດ້ບໍ່ຫຼາຍປານນີ້ບໍ່? ບໍ່ໄດ້. ຫຼັງຈາກນ້ອງໄດ້ເງິນນີ້ແລ້ວ ນ້ອງຈະຊື້ຫຍັງ? ຢາກຊື້ເສື້ອໃຫ້ແມ່ ແລ້ວກະຂອງຕົວເອງນຳ. ອໍ ຢາກຊື້ສະໄພໃຫ້ແມ່ ໂດຍ ຊື້ເສື້ອ ປົກກະຕິນ້ອງຢາກຊື້ແຕ່ດົນໆ ແຕ່ນ້ອງບໍ່ມີເງິນເນາະ ລ້ຽງງົວຕະຫຼອດ. ຄວາມຝັນນ້ອງສຸດຍອດຫຼາຍທຸກຄົນ ຢາກເຊີໄພແມ່ ຊື້ໃຫ້ແມ່ເສື້ອ ແລ້ວກະຊື້ສິ່ງຂອງທີ່ຈຳເປັນເນາະ ເຮົາໃສ່ ຊື້ເກືອ ຊື້ແປ້ງນົວ ແລ້ວກະຊື້ສະບູ. ມື້ນີ້ກະບອມຕາກະດີໃຈນຳນ້ອງຫຼາຍ. ນ້ອງໄປເອົາຫຍັງຢູ່ເຮືອນໝູ່? ໄປເບິ່ງໝູ່ເປັນໄຂ້. ໂອ້ ໝູ່ຂອງນ້ອງບໍ່ສະບາຍລະບໍ່? ຊື່ວ່າຈັ່ງໃດໝູ່ຂອງເຈົ້າເນາະ? ຊື່ປາຍ. ໂອ້ ເຂດຊົນນະບົດຫຼາຍໆຄົນນີ້ ຄັນເວລາໝູ່ຄູ່ບໍ່ສະບາຍ ຄືໄປເບິ່ງແຍງກັນເນາະ ດູແລກັນທຸກຄົນ. ເງິນຄຳຊຳແກ້ວບໍ່ມີ ກໍຄືນ້ຳຈິດນ້ຳໃຈບ້ານເຮົາເນາະ. ອໍ ຫຼັງຈາກນ້ອງໄດ້ເງິນແລ້ວ ນ້ອງໃຫ້ນຳອີ່ແມ່ ຫຼືວ່າໃຫ້ນຳອີ່ພໍ່? ໃຫ້ແມ່ນຳ ໃຫ້ພໍ່ນຳ. ອໍ ແບ່ງຄົນລະສອງເລີຍ. ໂອ້ ໃຈດີຫຼາຍເດີທຸກຄົນ. ອ້າຍມາມື້ນີ້ເປັນຈັ່ງໃດ ນ້ອງກິນເຂົ້າກິນນ້ຳແລ້ວບໍ່? ກິນ. ກິນອາຫານຫຍັງມື້ນີ້? ກິນຂຽດ. ກິນຂຽດ. ຂຽດ. ຂຽດ. ອໍ ຈະໄປກາງຄືນນີ້ ຫຼືວ່າຈະໄປສອນຂຽດນາ? ອ້າຍໄປ. ໂອ້ ທຸກຄົນ ອັນນີ້ຈະເປັນເຮືອນນ້ອງທຸກຄົນ ເຫັນບໍ່? ເວລາມາເຂດຊົນນະບົດນີ້ຕ້ອງເຫັນຢາເສັ້ນ ເຂົາເຈົ້າປູກມາແຕ່ໄຮ່ແຕ່ສວນ ເຂົາເຈົ້າຕາກໄວ້ແບບນີ້. ເວລາເຂົາຢາກສູບກໍຄືເຂົາເຈົ້າເອົາໄປເລີຍ ເດັດໄປເລີຍພີ່ນ້ອງ ເຫັນບໍ່? ຊອຍກໍໄດ້ເດີທຸກຄົນ ເປັນຢາຂອງແທ້ເລີຍ ໃນຊົນນະບົດບ້ານເຮົາ ເຂົາເຈົ້າປູກມາແຕ່ໄຮ່ແຕ່ສວນ. ອັນນີ້ຄືອາຫານຫຼັກເຈົ້າເນາະ ນີ້ເນາະ. ອະນຸຍາດເຂົ້າເບິ່ງກ່ອນເດີທຸກຄົນ. ໂອ້ຍ ນີ້ລະອາຫານຂອງນ້ອງ. ໂອ້ຍ ນ້ອງໄດ້ຂຽດນາ ແລ້ວກະໝາກໂຕແຮ ໝາກເຂືອ. ນີ້ ອັນນີ້ຄືໝາກເຜັດເດີທຸກຄົນ. ກໍປະມານສ່ຳນີ້ລະພີ່ນ້ອງ ເຮືອນຊານບ້ານຊ່ອງເຮົາ ເຂດຊົນນະບົດ ເພາະວ່າຢູ່ບ້ານນອກບ້ານນາ. ສ່ວນຫຼາຍນີ້ບອນເນາະ ແກງກິນເນາະ. ນີ້ທຸກຄົນ ສ່ວນຫຼາຍນີ້ເອົາບອນນີ້ມາແກງກິນເດ້. ຄັນເຮົາແກງບໍ່ເປັນ ໜ້າຈະຄັນຄໍຫຼາຍເດ້. ແຕ່ສາວຊິງກໍແກງເປັນບໍ່ເຈົ້າບໍ່? ບໍ່ເປັນ. ບໍ່ເປັນ. ແກງເປັນກໍຄືອີ່ແມ່ຢ່າງດຽວເລີຍ. ໂດຍ. ໂອ້ ຕອນນີ້ນ້ອງໄປຕັກນ້ຳແລ້ວບໍ່? ຕັກແລ້ວ. ຕັກແລ້ວ. ອໍ ນ້ຳກິນກໍແລ້ວບໍ່? ແລ້ວ. ນ້ຳໃຊ້ກໍແລ້ວ. ແລ້ວ. ໂອ້ ສະແດງວ່າເຈົ້າຢູ່ເຮືອນຢູ່ຊານມື້ນີ້ສຸດຍອດເນາະ. ຊ່ວຍວຽກອີ່ພໍ່ອີ່ແມ່. ເຈົ້າກືໝູແລ້ວລະບໍ່? ເຈົ້າກືໝູ? ຍັງ. ຍັງ. ຮອດ 4 ໂມງ. 4 ໂມງຈັກໜ້ອຍ. ຕອນນີ້ 5 ໂມງແລ້ວເດີ ໝອງຂ້ອຍ. ເອົາ ທຸກຄົນເອີຍ ອັນນີ້ຄືສາວຊິງເດ້ ບອມຕາກະຊິຕາມຕິດວິຖີຊີວິດນ້ອງເລີຍມື້ນີ້ເດີທຸກຄົນ. ຮະ? ໃສ່ນ້ຳມັນລົດ. ໃສ່ນ້ຳມັນລົດອີກບໍ່? ໂດຍ. ປາດ ທຸກຄົນ. ເອົາ ມື້ໜ້າຢ່າມາອີກເດີ. ຮະ? ຄັນອ້າຍບໍ່ຮັບນີ້ ມື້ໜ້າຢ່າມາອີກ. ຄັນຂ້ອຍບໍ່ເອົານີ້ ກໍຄືມື້ໜ້າເຈົ້າບໍ່ໃຫ້ມາອີກເຮືອນເຈົ້າ. ໂດຍ. ນ້ອງເວົ້າແທ້ບໍ່? ແທ້. ປາດ ທຸກຄົນ. ເອົາ ພີ່ນ້ອງເອີຍ ເຫັນສາວລາວໝູ່ບ້ານແກ້ງອາລ່ອງນີ້ ຫຼາຍຄົນຕ້ອງເປັນໜີ້ເດ້. ມື້ນີ້ນ້ອງກໍໃຫ້ບອມຕາ 100,000 ກີບ ໃສ່ນ້ຳມັນລົດທຸກຄົນເດ້ ໄປສະພານບຸນໃຫ້ຜູ້ໃຫຍ່ໃຈດີ. ເພິ່ນກະສົງສານບອມຕາເດີນທາງເນາະ ແຕ່ບອມຕາສົງສານເຈົ້າມາກກວ່ານ້ອງເອີຍ. ກໍຄືບອມຕາບໍ່ມີນ້ຳມັນລົດ ໂອກາດໜ້າຖ້າມີຜູ້ໃຫຍ່ໃຈດີຢາກຊ່ວຍເຫຼືອນ້ອງ ກໍຄືບອມຕາກໍສາມາດຊ່ວຍນ້ອງໄດ້. ກໍຄືອັນນີ້ເປັນເງິນຈະຊ່ວຍນ້ອງຊື້ເກືອຊື້ແປ້ງນົວນ້ອງເດີ. ເພາະວ່າຄັນຖ້ານ້ອງບໍ່ເອົາ ກໍຄືບອມຕາບໍ່ມາໃນມື້ໜ້າເດ້. ເອົາໂລດ. ເອົາ 50% ບໍ່ ບໍ່ເອົາ ຂ້ອຍຊ່ອຍເຈົ້າແລ້ວນ້ອງ ເພາະວ່າບອມຕາກໍບໍ່ມີເງິນຄືກັນ. ໂດຍ ໂອ້ຍ ພີ່ນ້ອງເອີຍ ເພິ່ນໄຫວ້ງາມເດ້. ບອມຕາບໍ່ມີເງິນຄືກັນ ແຕ່ບອມຕາມີນ້ຳຈິດນ້ຳໃຈ ຮັກແພງກັນ ຊົນນະບົດບ້ານເຮົາ. ຂໍໃຫ້ນ້ອງມີຄວາມໃຫ້ຍິ້ມເວລາໄປລ້ຽງງົວຊື້ເກີບ. ຕອນນີ້ແມ່ນນ້ອງກໍຊື້ເກືອໝູບໍ່? ກະຊື້ເກືອແລ້ວ ໃສ່ໝູ. ໂອ້ ລ້ຽງບໍ່ ໂດຍ ໂດຍ ໂດຍ. ເອົາ ທຸກຄົນ ເຫັນບໍ່ ໃຈດີຫຼາຍເດີທຸກຄົນ ສາວຊິງເດ້ ເພິ່ນກໍໃຫ້ຄ່ານ້ຳມັນອີກ. ອ້າຍລືມແຫຼະ ອ້າຍມາຕອນນີ້ອາຍຸຈັກປີແລ້ວ? ບໍ່ຮູ້ແຫຼະ ຈັກປີລະ. ບໍ່ຮູ້ເລີຍບໍ່? 17. 17 ແລ້ວເນາະ. ໂອ້ 17 ປີ ປີໜ້າກໍ 18 ແລ້ວເດ້. ເອົາ ຈັ່ງໃດກໍສູ້ໆເດີນ້ອງເດີ ຕັ້ງໃຈວຽກອີ່ພໍ່ອີ່ແມ່. ແມ່ແອນຢູ່ເຮືອນຢູ່ຊານແລ້ວ ຕອນນີ້ນ້ອງສາວເພິ່ນກະຊິໜຶ້ງເຂົ້າເປົ່າໄຟທຸກຄົນ. ເວລາເຂດຊົນນະບົດນີ້ ເອົາຂຶ້ນເຮືອນຂຶ້ນຊານນີ້ ຕ້ອງເອົາທ່ອນໃຫຍ່ໆ ແບບປະມານສາມທ່ອນເດ້ ມາໃສ່ພີ່ນ້ອງ. ເວລາທ່ອນຕົວນ້ອຍກໍຄືເຂົາເຈົ້າຟາເດ້ ພີ່ນ້ອງ. ວິຖີຊີວິດສາວລາວ ຍາມແລງໆກໍເປັນນີ້ທຸກຄົນ ຂະຫຍັນຫຼາຍເດ້. ມື້ນັ້ນກໍໄປຢ້ຽມໄປຢາມນ້ອງ ກໍຄືລ້ຽງງົວກໍເກັ່ງໆ ນ້ອງອົດເຂົ້າອົດນ້ຳທຸກຄົນ ໝົດມື້ພີ່ນ້ອງ. ໄດ້ປາໂຕໜຶ່ງ ເພິ່ນວ່າໄປໃສ່ມອງ. ມາຮອບນີ້ກໍຄືນ້ອງໄດ້ກິນໝາກຕົວແຮກັບໝາກເຂືອ ອາຫານຫຼັກເຂດຊົນນະບົດເດີທຸກຄົນ. ນີ້ລະເຂົາເອີ້ນວ່າວິຖີຊີວິດສາວລາວ ຢູ່ແບບບ້ານໆ ດຳລົງຊີວິດ ເປັນຄົນຂະຫຍັນໃນເຂດຊົນນະບົດກໍວ່າໄດ້ເດີທຸກຄົນ. ຖ້າຜູ້ໃດໄດ້ແຟນເຂດນີ້ ບອກເລີຍວ່າບໍ່ຜິດຫວັງແນ່ນອນເດີພີ່ນ້ອງ. ເຈົ້າມີອ້າຍຈັກຄົນນ້ອງ? ມີຄົນໜຶ່ງ. ເອົາເມຍແລ້ວ? ຍັງ. ຍັງ ຍັງໂສດ. ໂອ້ ໂສດ. ອ້າຍກໍຍັງໂສດ ນ້ອງກໍຍັງໂສດເນາະ. ໂດຍ. ເຈົ້າມີນ້ອງບໍ່? ມີນ້ອງຈັກຄົນ? ບໍ່ມີ. ເຈົ້າເປັນລູກສາວຫຼ້າເລີຍ? ໂດຍ. ໂອ້ ລູກສາວຫຼ້າຄ່າດອງແພງເດີທຸກຄົນ. ຄ່າດອງເທົ່າໃດລູກສາວຫຼ້ານີ້? ບໍ່ຮູ້ບໍ່? ບໍ່ຮູ້ບໍ່? ກໍຄືຂ້ອຍຖາມສາວເພີ ອີພໍ່ສາວເພີວ່າ 30 ລ້ານໄດ໋ ລູກສາວຫຼ້າຂ້ອຍໄດ໋. ອັນນີ້ສາວຊິງ ໂອ້ ເຂດຊົນນະບົດບ້ານແກ້ງອາລ່ອງນີ້ຫຼາຍໆເປັນລູກສາວຫຼ້າທຸກຄົນ. ສາວເພີກໍລູກສາວຫຼ້າ ສາວຊິງກໍລູກສາວຫຼ້າ ສາວຫອມກໍລູກສາວຫຼ້າ. ໂອ້ ສຸດຍອດເລີຍພີ່ນ້ອງ ລູກສາວຫຼ້ານີ້ຫຼາຍຄົນຂະຫຍັນຫຼາຍເດ້ພີ່ນ້ອງເອີຍ. ໝູ່ເຈົ້າກໍຢາກກິນແລ້ວເນາະ ຫິວຫ້າມແລ້ວເດ້. ເຮົາກໍຫິວເຂົ້າຫິວນ້ຳ. ເອົ້າ ເຈົ້າບໍ່ໄດ້ໃສ່ນ້ຳເລີຍບໍ່? ໂອ້ ອັນນີ້ເປັນສູດສາວຊິງທຸກຄົນ. ໝູ່ຂອງເພິ່ນກຳລັງຮ້ອງຢາກກິນຫ້ຳແລ້ວ ຕອນນີ້ເພິ່ນວ່າຢູ່ໃສເນາະເຈົ້າຂອງ ສາວຊິງໄປໃສເນາະ ຂ້ອຍຢາກກິນແລ້ວເດີ. ຕອນເຊົ້ານີ້ແມ່ນໃຜໜຶ້ງເຂົ້ານ້ອງ? ອີແມ່. ຕອນແລງຄືເຈົ້າບໍ່? ຄັນເຈົ້າມາແຕ່ເວັນໆ ກໍຄືເວລາໄປລ້ຽງງົວນ້ອງທັນ ກໍຄືນ້ອງໜຶ້ງເລີຍ. ອໍ ຄັນມາຕອນຄ່ຳໆ ກໍຄືອີແມ່ເນາະ. ຜູ້ໃດມາກ່ອນ ສະແດງວ່າຜູ້ນັ້ນໜຶ້ງເຂົ້າເດີທຸກຄົນ ຍາມແລງ. ອັນນີ້ເຂດຊົນນະບົດ ເຂົາເຈົ້າກໍບໍ່ໄດ້ໃຊ້ຖ່ານ ໃຊ້ແຕ່ໄມ້ທ່ອນຍາວໆ ເຮັດຟືນດັງໄຟ. ວິຖີຊີວິດສາວລາວບ້ານແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ. ສາວລາວໝູ່ບ້ານນີ້ຫຼາຍໆຄົນ ມີແຕ່ຄົນໃຈດີພີ່ນ້ອງ. ມື້ນີ້ບ່າວຕາກໍຊິຕາມຕິດວິຖີຊີວິດນ້ອງເປັນຄັ້ງທີສອງ. ໄດ້ຄລິບນ້ອງກໍຄືນ້ອງໃຈດີ ບ່າວຕາມາສະພານບຸນ ນ້ອງກໍໃຫ້ຄ່ານ້ຳມັນລົດອີກ 100,000 ກີບ. ໂອ້ຍ ສຸດຍອດຫຼາຍເລີຍທຸກຄົນ ສາວລາວເຂດນີ້ພີ່ນ້ອງ. ຕອນນີ້ນ້ອງສາວເພິ່ນ ເພິ່ນວ່າປະບໍ່ໄດ້ເລີຍ ຜ້າເຊັດໂຕ ເພາະວ່າມື້ນີ້ອາກາດຮ້ອນເນາະ ເຊັດເຫື່ອຕະຫຼອດ ເພິ່ນວ່າທຸກຄົນ. ຄັນບໍ່ເຊັດກໍບໍ່ໄດ້ເດ້ ເຫື່ອໄຫຼຕະຫຼອດເລີຍ ເຫື່ອຍ້ອຍຕະຫຼອດເລີຍ. ໂອ້ຍ ພີ່ນ້ອງເອີຍ ສາວຊິງນີ້ບອກເລີຍ ສຸດຍອດຫຼາຍ ຂະຫຍັນພີ່ນ້ອງ. ຢູ່ເຮືອນຂອງນ້ອງນີ້ມີຈັກຄົນນ້ອງ? ສີ່ຄົນ. ພໍຢູ່ເນາະ ກິນຍາມຕອນແລງເຂົ້ານີ້ເນາະ. ໂອ້ ເຂົ້າໄຮ່ເປັນເມັດໃຫຍ່ໆ ເປັນເມັດສີດຳໆເລີຍທຸກຄົນ. ເຂດຊົນນະບົດນີ້ເຂົາເຈົ້າກໍປູກໝາກເຟັດຕາມຊານເຮືອນເລີຍບໍ່ພີ່ນ້ອງ? ອັນນີ້ກໍຄືໝາກພ້າວເດ້ ເຂົາເຈົ້າກໍປູກໃຫ້ມັນໃຫຍ່ແລ້ວ ກໍຄືເຂົາເຈົ້າມາປູກຕາມຕາລາງເຮືອນ. ນີ້ເຫັນບໍ່ທຸກຄົນ ວິຖີຊີວິດຈິງເລີຍ ສາວລາວຂະຫຍັນຫຼາຍເລີຍ. ນ້ຳອັນນີ້ເຂົາເຈົ້າໄປຕັກນ້ຳບໍ່? ເຈົ້າຕະຫຼອດໄປຕັກນ້ຳນີ້ບໍ່ນ້ອງ? ໂອເຄເນາະ ຢູ່ເຮືອນເຈົ້າມີຝາໝໍ້ ແຕ່ຢູ່ເຮືອນຊໍໂທນີ້ ໂອ້ຍ ບໍ່ມີຝາໝໍ້ ນ້ຳຂີ້ຝຸ່ນຫຼາຍ. ເອົາ ຫຼັງຈາກນ້ອງໜຶ້ງເຂົ້າປະໄວ້ ນ້ອງກໍຊິເກືອໝູເດີທຸກຄົນ. ວິຖີຊີວິດເຂດຊົນນະບົດ ຕ້ອງແບບນີ້ ຊ່ວຍວຽກອີ່ພໍ່ອີ່ແມ່ຕອນເປັນສາວໂສດ. ຫຼັງຈາກເອົາຜົວແລ້ວ ກໍຄືບ່າວຕາໄປຢ້ຽມໄປຢາມສາວໄທ ຂະຫຍັນກວ່າເຮືອນເຮົາເອງເດີທຸກຄົນ. ຄັນບໍ່ໄດ້ເຮັດເຮືອນຜົວ ກໍຄືຢ້ານຜົວໄລ່ໜີເນາະ. ອີຫຍັງ? ເອົາ ເພິ່ນສຸບໃສ່ ເວລາເຈົ້າໜຶ້ງເຂົ້ານີ້ ອ້າຍຂໍຖາມເດີ ປະມານຈັກນາທີສຸກເຂົ້າເຈົ້າ? ປະມານ 3 ນາທີ 4 ນາທີແຫຼະ. ໂອ້ 3 ນາທີກັບ 4 ນາທີ ແມ່ນບໍ່? ໂອ້ ສະແດງວ່າເຂົ້າສາວຊິງນີ້ 3 ນາທີກັບ 4 ນາທີທຸກຄົນ. ສ່ວນເຂົ້າສາວໂທນີ້ກະປະມານ 30 ນາທີ. ຂະນະນີ້ໝໍ້ເຈົ້ານີ້ມັນແປກເດ້ ຂ້ອຍເຫັນຢູ່ເຮືອນເຈົ້າມີແຕ່ໝໍ້ເຈົ້າຜູ້ດຽວ ໜ້າຈະໄວຢູ່ໝໍ້ເຈົ້ານີ້ນະ. ເອົາ ທຸກຄົນ ນ້ອງມື້ນີ້ກະອາລົມດີ ໜ້າຮັກຫຼາຍເດີທຸກຄົນ. ຫຼັງຈາກນ້ອງສາວເພິ່ນໜຶ້ງເຂົ້າປະໄວ້ທຸກຄົນ ເຮືອນຄົວເດ້ ນ້ອງເພິ່ນກະຂະຫຍັນຫຼາຍ. ຕອນນີ້ນ້ອງກະຊິເກືອໝູ. ໝູເຈົ້າໄດ້ແຕ່ສອງໂຕນີ້ບໍ່? ໂດຍ. ໂອ້ ໝູໄດ້ສອງໂຕທຸກຄົນ ບໍ່ມີໂຕຜູ້ເລີຍ ມີໂຕແມ່ເນາະ. ໄດ້ລູກແລ້ວບໍ່ໝູເຈົ້ານີ້? ຍັງ. ເອົາ ທຸກຄົນ ມື້ນີ້ກໍຊິຕາມຕິດວິຖີຊີວິດສາວລາວ. ອັນນີ້ເປັນຄືແຮ່ທີ່ເຂົາເຈົ້າເວລາອາບນ້ຳຕ້ອງເອົາແຮ່ຕຶກປາເລີຍທຸກຄົນ. ເອົາ ນີ້ລະບ້ານເຮົາ ພີ່ນ້ອງບ້ານນອກບ້ານນາ. ເຮືອນຂອງນ້ອງກໍຈະມີເປັດສາມໂຕ ແລ້ວກໍມີໝູສອງໂຕ. ເອົາ ເພິ່ນກໍຊິເກືອໝູກ່ອນທຸກຄົນ. ຍັງມີບໍ່ໝູເຈົ້າບໍ່ ຫຼືວ່າໝົດແລ້ວ? ໝົດແລ້ວເນາະ. Nào, Ali. Engkau agi, kata lunguan. Cha kan tuan ni cha. Oh. Chok lah. ເອົາ ເພິ່ນວ່ານີ້ຕ້ອງໃສ່ເຂົ້ານິດດຽວທຸກຄົນ ເຂົ້າໜຽວຕ້ອງໃສ່ປະມານຕອນໜຶ່ງ ແລ້ວກະຈຶ່ງໝູເພິ່ນກິນເດ້. ຕອນນີ້ໝູຂອງເພິ່ນໜ້າຊິບໍ່ຢາກກິນ. ດຽວຕອນນີ້ນ້ອງສາວເພິ່ນກໍໄປເອົາເຂົ້າກ່ອນພີ່ນ້ອງ. ຕ້ອງໃສ່ເຂົ້າປະມານເທົ່າໃດນ້ອງ? ເບິ່ງ ຕ້ອງໃສ່ປະມານສ່ຳນີ້ບໍ່? ໂອ້ ໝູເຈົ້ານີ້ກິນຍາກອີ່ຫຼີເນາະ. ໂອ້ ຕ້ອງແບບນີ້ເລີຍທຸກຄົນ ເຫັນບໍ່? ຕ້ອງໃສ່ເຂົ້າ ຫຼັງຈາກນັ້ນກໍຄືໝູກິນໄປເລີຍເດ້ທຸກຄົນ. ສູດໃໝ່ພີ່ນ້ອງເອີຍ. ໝູໄດ້ທີ່ສອງໂຕ. ເອົາ ເປັດແດ່ ເອົາ ເອົາ ຕີກັນອີກແລ້ວ ສອງຄົນນີ້. ກໍໄມ່ເຈາະໂດນ ນັ້ນໂປດຈາເລີຍຫະ ແຕ່ນັ້ນແຕ່ເດ້. ເວລາເພິ່ນປ້ອນເຂົ້າໃສ່ປະມານຕອນໜຶ່ງພີ່ນ້ອງ ໝູກໍເລີຍຍາດກັນເລີຍເດ້ກັບເປັດ. ເວລານ້ອງບໍ່ໄດ້ໃສ່ເຂົ້າກໍຄືໝູກັບເປັດບໍ່ຢາກກິນ ແປກເລີຍທຸກຄົນເອີຍ. ໄດ້ເຫັນຊຸດຊາວສິງເກືອໝູເກືອເປັດ ຍາມແລງໆເດ້ພີ່ນ້ອງເອີຍ. ເອົາ ເພິ່ນຈະດູດນົມໝູເດ້ ເພິ່ນວ່າ. ເບິ່ງນີ້ທຸກຄົນ ເພິ່ນຈະດູດນົມ. ແມ່ເຍາະຕໍ່ເລີຍ ແມ່ເຍາະຕໍ່ຫັ້ນ. ນ້ອງເພິ່ນກໍຊິໜຶ້ງເຂົ້າຕໍ່ເດ້ທຸກຄົນ. ບັນຍາກາດຍາມແລງມື້ນີ້ ເພິ່ນລໍຖ້າອີ່ແມ່ເພິ່ນ ຫາກະບໍ່ທັນມາລ້ຽງງົວປ່ອຍງົວ. ເຂດຊົນນະບົດໝູ່ບ້ານນີ້ ເວລາປ່ອຍງົວນີ້ປະມານຈັກໂມງນ້ອງ ຕອນເຊົ້າ? 9 ໂມງຈ້ະ. 9 ໂມງຊຸນໆ. ເວລາເອົາເມືອເດ້? ເອົາເມືອກະ 3 ໂມງເຄິ່ງ. 3 ໂມງເຄິ່ງ ພໍດີຮອດເຮືອນເຮົາຈັກໂມງ? 5 ໂມງ. 5 ໂມງ. ປໍ ປະມານຈັກຫຼັກນ້ອງ? ໂອ້ ກວ່າເນາະ 4-5 ຫຼັກເນາະ. ກວ່າ. ໂອ້ ເຂດຊົນນະບົດນີ້ ເວລາກໍຄືເຮົາລ້ຽງໃກ້ໆກັບບ້ານ ກໍຄືສ່ວນຫຼາຍເຂົາເຈົ້າປູກມັນສຳປະຫຼັງເນາະ ກໍເລີຍລ້ຽງຍາກທຸກຄົນເດ້. ມື້ນີ້ອ້າຍກະມາຢ້ຽມມາຢາມນ້ອງ ບໍ່ມີຫຍັງຫຼາຍເດ້ນ້ອງເດີ. ອ້າຍກະຊິກັບບ້ານລະ ເພາະວ່າຢ້ານມັນຄ່ຳແດ່. ຕອນນີ້ຮອດເວລາ 5 ໂມງແລງແລ້ວ. ມື້ນີ້ກະຂໍຂອບໃຈຫຼາຍອີກເທື່ອໜຶ່ງ ຜູ້ໃຫຍ່ໃຈດີຈາກປະເທດໄທ ກ່ອນອ້າຍຊິກັບບ້ານເດີ. ຂອບໃຈອ້າຍຫຼາຍໆ. ນີ້ ເພິ່ນກະເວົ້າບໍ່ຄ່ອຍເກັ່ງແດ່ ເພິ່ນກະເຂີນແດ່ ໄດ້ເງິນກ່ອນຄັ້ງແລກ ມືຂອງນ້ອງຈົນສັ່ນຍັງຍິງຍັງຍັກ. ຈັ່ງໃດກະອ້າຍຂໍກັບກ່ອນເດີນ້ອງເດີ. ຄລິບໜ້າພົບພໍ້ກັນໃໝ່ເນາະ. ເອົາ ບາຍບາຍນີ້ເດີ ບາຍບາຍ. ເອົາ ທຸກຄົນ ຕອນນີ້ບອມຕາກະຊິກັບບ້ານແນ່ທຸກຄົນເດ້. ມື້ນີ້ກະຊິຕາມຕິດວິຖີຊີວິດສາວສິງຄົນງາມໝູ່ບ້ານແກ້ງອາລ່ອງ ກະຈົບພຽງເທົ່ານີ້ກ່ອນພີ່ນ້ອງ. ມື້ນີ້ບອມຕາກະດີໃຈແຮງໄດ້ສະພານບຸນຈາກຜູ້ໃຫຍ່ໃຈດີປະເທດໄທ. ມື້ນີ້ກະບອມຕາຂໍຂອບຄຸນອີກເທື່ອໜຶ່ງ ອ້າຍຮັກຈາກປະເທດໄທທີ່ເຊື່ອໝັ້ນ ແລະ ໝັ້ນໃຈບອມຕາຄົນນີ້ໄປສະພານບຸນໃຫ້ ໃນເຂດຊົນນະບົດບ້ານເຮົາ ໃນຄອບຄົວທີ່ຍາກຈົນທີ່ສຸດ ກະຫຼາຍໆຄົນ ອ້າຍໃຫຍ່ເພິ່ນກະສະໜັບສະໜູນມາໂດຍຕະຫຼອດ. ໃນເຂດຊົນນະບົດບ້ານເຮົາມີຄວາມຮອຍຍິ້ມພີ່ນ້ອງ, ຄັນບໍ່ມີອ້າຍໃຫຍ່ເພິ່ນກະຄືແຕ່ລະຄອບຄົວເຂດຊົນນະບົດກະຄືບໍ່ມີຄວາມສຸກ ແລ້ວກະບໍ່ມີຄວາມຮອຍຍິ້ມເລີຍທຸກຄົນ. ມື້ນີ້ກະຫຼາຍໆຄົນ ອ້າຍຮັກເພິ່ນກະເຮັດເຂດຊົນນະບົດບ້ານເຮົາກະ ບາງຄົນກະມີເຮືອນຢູ່ ບາງຄົນກະມີຫຼັງຄາ ບາງຄົນກະໄດ້ຊື້ເກືອຊື້ແປ້ງນົວພີ່ນ້ອງ. ບອມຕາກະດີໃຈຫຼາຍພີ່ນ້ອງ ໄດ້ຮ່ວມກັນ ໄດ້ທຳບຸນນຳກັນທຸກຄົນ. ບອມຕາກະຊິກັບບ້ານລະພີ່ນ້ອງ ໄປຢ້ຽມໄປຢາມສາວສິງຫ້າເທື່ອທຸກຄົນເດ້. ອັນນີ້ເປັນເທື່ອຄັ້ງທີຫ້າເດ້ ກະຄືໄດ້ພໍ້ນ້ອງເລີຍ. ບອມຕາກະຊິປິດໄວ້ສ່ຳນີ້ກ່ອນ. ຄລິບໜ້າ ຖ້າຜູ້ໃດຢາກຮັບຊົມວິຖີຊີວິດສາວລາວກະຮັບຊົມໄດ້ ສາມາດຮັບຊົມໄດ້. ຖ້າຜູ້ໃດຮັບຊົມຄລິບນີ້ແລ້ວກະຢ່າລືມຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບອມຕາເຮັດຄລິບຕອນຕໍ່ໄປ. ເອົາ ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ.